ສຳລັບ EP ນີ້ຄືເຮົາຈະມາສອນການບູດຜ່ານໜ້າເພຈ ຫຼືວ່າຍິງໂຄສະນາຜ່ານໜ້າເພຈເນາະ. ວິທີນີ້ມັນຈະບໍ່ມີຄວາມສັບສົນ ຫຼື ຫຍຸ້ງຍາກຫຼາຍເນາະ ຄືການຍິງແບບຫຼັງບ້ານເມື່ອກີ້ເນາະ. ສຳລັບວິທີການຍິງໂຕນີ້ກໍຄືເຮົາເຂົ້າມາກົດໂປຣໄຟລ໌ໂຕນີ້ເນາະ, ມັນສາມາດເຮັດໄດ້ຢູ່ແຕ່ໃນໂນ້ດບຸກເນາະ, ເຮົາແນະນຳບໍ່ ຖ້າຢູ່ໃນໂທລະສັບ ດຽວນີ້ມັນຈະບໍ່ຄ່ອຍໄດ້ປານໃດແລ້ວ. ຖ້າຍິງເປັນໄອໂຟນນີ້ ມັນຍັງມີເກັບຄ່າບໍລິການແອັບເປິ້ນເພີ່ມອີກ 30% ອີກເນາະ. ກ່ອນອື່ນເຮົາເຂົ້າມາໃນໂປຣໄຟລ໌ເນາະ ແລ້ວກໍສະຫຼັບໄປເປັນເພຈທີ່ເຮົາຕ້ອງການຍິງ. ຫຼັງຈາກສະຫຼັບມາແລ້ວເນາະ ໃຫ້ເຮົາກົດເຂົ້າໄປທີ່ໄທມລາຍຂອງເຮົາ ຫຼືວ່າທີ່ຂໍ້ມູນຂອງເຮົາໂຕນີ້ ໜ້າໂປຣໄຟລ໌ຂອງເຮົາໂຕນີ້ ກົດເຂົ້າມາ ແລ້ວຈະມາເຈີໜ້າໄທມລາຍທີ່ເຮົາໂພສຜ່ານມານີ້. ຕົວຢ່າງຄືເຮົາຕ້ອງການຍິງໂພສນີ້ ໂພສນີ້ເນາະ, ມີແຕ່ເຮົາກົດເລືອກໂປຣໂມດແບບນີ້ໄດ້ເລີຍ, ກົດເລືອກໂປຣໂມດ ເລືອກປຶບ ມັນຈະພາມາເດ້ງມາສູ່ໜ້າໂຕນີ້ ນີ້ ໜ້າໂຕນີ້ເນາະ. ໂຕນີ້ນະ ເຮົາກໍບໍ່ຕ້ອງເຮັດຫຍັງ ມີແຕ່ປ່ອຍມັນອັດຕະໂນມັດເລີຍ. ໃນດ້ານຂວາມືໂຕນີ້ ໃຫ້ເຮົາເລືອກບັນຊີທີ່ເຮົາຕ້ອງການຍິງ. ຖ້າສົມມຸດວ່າຂ້ອຍຕ້ອງການຍິງບັນຊີໂຕນີ້ເນາະ ຂ້ອຍກໍຈະໃສ່ໂຕນີ້ເລີຍ ຈະບໍ່ປ່ຽນເລີຍ. ແລ້ວໃຫ້ເລື່ອນລົງມາຫາໂຕນີ້ ປຸ່ມໂຕນີ້ໃຫ້ໃຊ້ເປັນປຸ່ມສົ່ງຂໍ້ຄວາມໂຕນີ້ເນາະ ຄືເກົ່າ ເພາະວ່າເຮົາຕ້ອງການໃຫ້ໂພສເຮົາໂຕນີ້ ມັນມີປຸ່ມສົ່ງຂໍ້ຄວາມໃຫ້ລູກຄ້າທັກແຊັດເຮົາເນາະ ໃສ່. ໃນປຸ່ມສົ່ງຂໍ້ຄວາມກໍຈະຂຶ້ນຢູ່ໃນໂພສເຮົາໂຕນີ້ແລ້ວເນາະ. ຫຼັງຈາກນັ້ນເຮົາເລື່ອນລົງມາ ໂຕນີ້ກໍຄືຂໍ້ຄວາມທັກທາຍລູກຄ້າໂຕນີ້ເນາະ. ຖ້າວ່າຜູ້ໃດຢາກແປງກໍມີແຕ່ກົດແກ້ໄຂໂຕນີ້ ກົດໂຕນີ້ ເຮົາສາມາດປ່ຽນເປັນພາສາໄທໄດ້ເລີຍ. ໂຕນີ້ກໍຄືມັນສະແດງຕົວຢ່າງວ່າໃນກ້ອງແຊັດທີ່ລູກຄ້າມາເຫັນເນາະ, ແຕ່ເຮົາຈະປ່ຽນໂຕນີ້ໃຫ້ມັນເປັນພາສາລາວ. ສະບາຍດີ. ສົນໃຈຊ່າງພາບບໍ່? ແບບນີ້ເນາະ ແລ້ວມັນກໍຈະຂຶ້ນນີ້. ສ່ວນຄຳຖາມນີ້ກໍຄືກັນເລີຍ ຄືກັນຕົວທີ່ເຮົາສອນຜ່ານມາເລີຍເນາະ. ຈະໃສ່ຄຳຖາມວ່າ ຊ່າງຢູ່ໃສ ແບບນີ້ກໍໄດ້ເນາະ ຢູ່ໃສ ແບບນີ້ກໍໄດ້. ຄຳຕອບນີ້ຈະໃສ່ກໍໄດ້ ບໍ່ໃສ່ກໍໄດ້ ໂຕນີ້ແລ້ວແຕ່ຄວາມສະບາຍໃຈຂອງແຕ່ລະຄົນເລີຍ. ສ່ວນຄຳຖາມສອງ ຄຳຖາມສາມຄືກັນເລີຍ ຈະໃສ່ກໍໄດ້ ບໍ່ໃສ່ກໍໄດ້. ຖ້າບໍ່ໃສ່ກໍມີແຕ່ລົບອອກ ຖ້າເຮົາບໍ່ຢາກໃສ່ນະ ຈະປະໄວ້ກໍໄດ້ ບໍ່ເປັນຫຍັງ. ແລ້ວກົດບັນທຶກ ໂອເຄແລ້ວນະ ກົດບັນທຶກ. ຫຼັງຈາກນັ້ນເຮົາເລື່ອນລົງມາຫາແອັບໂຕນີ້ ກໍຄືເກົ່າເລີຍເນາະ ຄືໂຕຢູ່ຫຼັງບ້ານຫັ້ນເລີຍວ່າ ລະບົບມັນຖາມວ່າ ເຮົາຈະຍິງໂຄສະນາໃຫ້ລູກຄ້າທັກຫາເຮົາໄດ້ທາງໃດແດ່? ຈະມີ Messenger ກັບ WhatsApp ເນາະ ໂຕນີ້. ຖ້າວ່າໂຕນີ້ເຮົາເຊື່ອມແລ້ວ ເຊື່ອມ WhatsApp Business ໃສ່ກັບເພຈ ແລ້ວກໍເຮົາກໍຕິກໃສ່ໄດ້ເລີຍໂຕນີ້. ຄືໂຕນີ້ເຮົາບໍ່ໄດ້ເຊື່ອມເນາະ ມັນມີແຕ່ Messenger ໂຕນີ້. ເຮົາເລື່ອນລົງມາຫາຄຳວ່າກຸ່ມເປົ້າໝາຍໂຕນີ້ເນາະ. ຖ້າວ່າມັນເປັນລາວ ຫຼືວ່າໃຜຕ້ອງການຍິງທົ່ວປະເທດລາວ ແລ້ວກໍແລ້ວເນາະ. ຖ້າວ່າເຮົາຢາກແກ້ໄຂ ເຮົາກໍມາກົດແກ້ໄຂໂຕນີ້. ເຮົາຈະເອົາສະເພາະເພດຍິງເພດຊາຍກໍໄດ້ ອາຍຸກໍມີແຕ່ເລືອກເອົາເລີຍ ຕາມໃຈເຮົາ ຖ້າວ່າເຮົາຕ້ອງການເລືອກສ່ຳນີ້. ໂອເຄ ຕຳແໜ່ງ ສົມມຸດວ່າຂ້ອຍຈະເອົາແຕ່ນະຄອນຫຼວງວຽງຈັນ ພິມໃສ່ຄືກັນເລີຍ ນະຄອນຫຼວງ. ໂຕນີ້ກໍໃຫ້ເລືອກເອົາໂຕທີ່ມັນຂຶ້ນວ່າລັດແບບນີ້ເດີ ບໍ່ຕ້ອງເລືອກເອົາໂຕທີ່ມັນເປັນສະຖານທີ່ແບບນີ້. ຖ້າວ່າຂຶ້ນສະຖານທີ່ແບບນີ້ ຄວາມໝາຍວ່າມັນຈະແລ່ນສະເພາະໃນຂົງເຂດໂລເຄຊັນໃດໜຶ່ງເທົ່ານັ້ນ, ແຕ່ວ່າອັນນີ້ຄືມັນຈະແລ່ນທົ່ວນະຄອນຫຼວງເລີຍ. ກົດເລືອກ ນີ້ມັນຈະເປັນແບບນີ້ເນາະ ເຫັນບໍ່? ຫຼັງຈາກນັ້ນ ໃຫ້ເຮົາກົດບັນທຶກກຸ່ມເປົ້າໝາຍເລີຍ. ແລ້ວໂຕນີ້ໃຫ້ເຮົາເລື່ອນລົງມາຫາຄຳວ່າໄລຍະເວລາ ຫົວຂໍ້ໂຕນີ້ກໍຄື ລະບົບມັນຈະຖາມເຮົາຢູ່ສອງຢ່າງນີ້ ກໍຄືການເຜີຍແຜ່ໂຄສະນາຢ່າງຕໍ່ເນື່ອງ. ໂຕນີ້ກໍຄ້າຍໆຄືກັບເຮົາຍິງຢູ່ຫຼັງບ້ານ ຄືງົບປະມານຕໍ່ວັນຫັ້ນ ໂຕນີ້ເນາະ. ສ່ວນໂຕນີ້ເລືອກມື້ສິ້ນສຸດ ກໍຄືຈະຍິງແບບມີກຳນົດວ່າເຮົາຈະຍິງຈັກມື້ ແບບນີ້ເນາະ. ຖ້າສົມມຸດວ່າເຮົາເລືອກແບບຕໍ່ວັນ ຫຼືວ່າເຜີຍແຜ່ຕໍ່ເນື່ອງນີ້ ຖ້າວ່າໃນຈຸດນີ້ນະ ເຮົາໃຊ້ເປັນ 2 ຫຼຽນ ແຕ່ລະມື້ມັນກໍຈະກິນ 2 ຫຼຽນ 2 ຫຼຽນ 2 ຫຼຽນໄປແຕ່ລະມື້ໃນຂ້າງນີ້ເລີຍເນາະ. ແຕ່ວ່າຖ້າສົມມຸດເຮົາເລືອກເປັນ ເລືອກວັນທີສິ້ນສຸດຕົວນີ້ ກໍຄືເຮົາຈະມາເລືອກວ່າເຮົາຈະຍິງຈັກມື້. ສົມມຸດເຮົາຍິງ 7 ມື້ 7 ມື້ເນາະ, ມື້ສິ້ນສຸດຈະແມ່ນມື້ນີ້ ມື້ວັນທີ 22 ນີ້. ແລ້ວໃນບ່ອນນີ້ກໍຄືເຮົາເລືອກວ່າເຮົາຈະໃຫ້ຖືກເທົ່າໃດຕໍ່ມື້ ແລ້ວມັນຈະມາລວມໃຫ້ເຮົາຢູ່ດ້ານນີ້. ຖ້າສົມມຸດເຮົາເລືອກເປັນ 2 ຫຼຽນຕໍ່ມື້ 2 ຫຼຽນກໍເທົ່າກັບ ມັນຈະເອົາ 2 ຫຼຽນຕົວນີ້ມາຄູນໃຫ້ 7 ວັນ ຈະເທົ່າກັບຈຳນວນງົບທີ່ເຮົາຕ້ອງຈ່າຍເທົ່ານີ້ເນາະ. ແລ້ວຖ້າວ່າເຮົາຍິ່ງເລືອກຫຼາຍຂຶ້ນ ມັນກໍຍິ່ງບວກຫຼາຍຂຶ້ນຕົວນີ້ເນາະ. ຖ້າວ່າເຮົາຢາກຍິງໄປແບບມື້ຕໍ່ມື້ ເຮົາກໍມາເລືອກຢູ່ນີ້. ໂອເຄ ເຮົາໃສ່ງົບຕາມທີ່ເຮົາຕ້ອງການ ເຮົາຈະຍິງມື້ລະເທົ່າໃດ ສົມມຸດ 3 ຫຼຽນ ແບບນີ້ເນາະ. ຫຼັງຈາກເຮົາເລືອກແບບນີ້ໄດ້ແລ້ວເນາະ ຄົບຕາມຈຳນວນທີ່ເຮົາເລືອກ ແບບວ່າຖືກຕາມຄ່າເຊັດອັບທີ່ເຮົາເລືອກແລ້ວເນາະ ເຮົາກໍມີແຕ່ກົດເຜີຍແຜ່ ກົດປຶບ ມັນກໍຈະຂຶ້ນແບບນີ້. ມັນຂຶ້ນແບບນີ້ຖືວ່າຮຽບຮ້ອຍແລ້ວ ມີແຕ່ຖ້າລະບົບມັນອະນຸມັດເລີຍນີ້ ມັນຈະຄືບອກເຮົານະວ່າ ສະຖານະຢູ່ລະຫວ່າງການຕວດສອບ ຖືວ່າໂອເຄ ຮຽບຮ້ອຍ. ວິທີນີ້ເປັນວິທີທີ່ງ່າຍໆເນາະ ເໝາະສຳລັບມືໃໝ່. ນີ້ກໍຖືວ່າຮຽບຮ້ອຍແລ້ວ ບັດນີ້ເຮົາກໍມີແຕ່ລໍຖ້າມັນໂຕນີ້. ຖ້າວ່າເຮົາມາເບິ່ງຢູ່ໜ້າຕົວ Ad Manager ນີ້ເນາະ ມັນກໍຈະໂຊຂຶ້ນຢູ່ນີ້. ເດ້ ເຫັນບໍ່? ມັນຈະໂຊຂຶ້ນແບບນີ້. ຖ້າວ່າແຄມເປນຕົວໃດທີ່ວ່າເຮົາໂປຣໂມດຜ່ານໜ້າເພຈ ມັນຈະຂຶ້ນຊື່ເປັນແບບນີ້ ໂພສ ແລ້ວມັນຈະຂຶ້ນຄຳອະທິບາຍທີ່ເຮົາຂຽນຢູ່ໃນໂພສຫັ້ນຂຶ້ນແບບນີ້. ຖ້າວ່າຕົວໃດທີ່ເຮົາສ້າງຢູ່ໃນລະບົບຫຼັງບ້ານ ແລ້ວຍິງຜ່ານຕົວ Ad Manager ນີ້ເນາະ ມັນກໍຈະຂຶ້ນເປັນແບບນີ້ ລັກສະນະແບບນີ້ນີ້. ຕົວໃດທີ່ມັນຂຶ້ນແບບນີ້ເນາະ ວ່າສີຂຽວແບບນີ້ກໍຄືວ່າໃຊ້ງານແລ້ວ, ຕົວນີ້ຄືກຳນົດເວລາແລ້ວ ຄືມັນຖ້າແຕ່ມັນອະນຸມັດເນາະ. ໂອເຄ ຕົວນີ້ດຽວເຮົາຈະປິດກ່ອນ. ໂອເຄ ຖືວ່າປະມານນີ້ເນາະ ການບູດຜ່ານໜ້າເພຈນະ. ແລ້ວແຕ່ຄວາມສະດວກຂອງແຕ່ລະຄົນເລີຍເນາະ ວ່າເຮົາຈະຍິງຜ່ານຕົວໃດເນາະ, ຜ່ານຕົວໃດກະໄດ້ຄືກັນ ຕ່າງແຕ່ວ່າມັນສາມາດເຊັດອັບໄດ້ຫຼາຍ ຫຼື ໄດ້ໜ້ອຍຕົວນີ້.